ປີດພາບມາຢູ່ທາງເຮືອນອ້າຍແກ້ວ ພີ່ນ້ອງເອີຍເນາະ. ກຳລັງກິນເຂົ້າກິນນ້ຳ. ເອົາ ສະບາຍດີ ສະບາຍດີກ່ອນລູກ. ສະບາຍດີລະ. ສະບາຍດີ. ນົບ ນົບ ໂອ້ຍ ເນາະ. ເພິ່ນຫຼິ້ນນ້ຳ. ນີ້ພີ່ນ້ອງເອີຍ ກຳລັງກິນເຂົ້າທ່ຽງເນາະ. ແມ່ນ. ເອົາ ສະບາຍດີ. ສະບາຍດີ ມາເດີກິນ ເຂົ້າ. ສະບາຍດີ ສະບາຍດີ. ເອົາ ພີ່ນ້ອງເອີຍ ມື້ນີ້ກິນເຂົ້າແລ້ວ ເຮົາຊິພາກັນໄປເອົານັ້ນເນາະ. ໂດຍ. ໄປເອົາແຍງ. ໂດຍ. ທີ່ເຮົາສັ່ງໄວ້ພີ່ນ້ອງເອີຍ ເຮົາກໍຊິໄດ້ໃຫ້ເພິ່ນທົດລອງໃຊ້ແຍງເບິ່ງເນາະ. ດັງສອນພີ່ນ້ອງເອີຍ. ແຕ່ຈະມາຖາມລູກແຫ ຫຼືວ່າລູກດັງສອນນຳເພິ່ນ. ລົດບໍ່ໄດ້ບໍ່? ຫື? ແຕ່ເກົ່າມັນ 70-80 ມັນຄືແພງແທ້ເນາະ. ເທົ່າໃດນະນີ້ຮະ? ປາດໂທ້ ພີ່ນ້ອງເອີຍ ຄືຊິມາແພງໄດ້ໃຈແທ້ວະ. ລາຄາດຽວກັນເບິດບໍ່ ຢູ່ໃສກໍໄດ້ນີ້? ບໍ່ເຮຍ ແພງໂພດເນາະ ກະ 180,000 ພີ່ນ້ອງເອີຍ. ລົດໄດ້ເທົ່າໃດນີ້ຮະ? ບໍ່ໄດ້ເລີຍ. ເທີລົດໃຫ້ແດ່ບໍ່ໄດ້ບໍ່? ເອົາ ພີ່ນ້ອງເອີຍ ເປີດພາບມາຢູ່ທາງເຮືອນອ້າຍແກ້ວ ພີ່ນ້ອງເອີຍເນາະ. ກຳລັງກິນເຂົ້າກິນນ້ຳ. ເອົາ ສະບາຍດີ ສະບາຍດີກ່ອນລູກ. ສະບາຍດີລະ. ສະບາຍດີ. ນົບ ນົບ ໂອ້ຍ ເນາະ. ເພິ່ນຫຼິ້ນນ້ຳ. ນີ້ພີ່ນ້ອງເອີຍ ກຳລັງກິນເຂົ້າທ່ຽງເນາະ. ແມ່ນ. ເອົາ ສະບາຍດີ. ສະບາຍດີ ມາເດີກິນເຂົ້າ. ສະບາຍດີ ສະບາຍດີ. ເອົາ ພີ່ນ້ອງເອີຍ ກຳລັງກິນເຂົ້າກັບສົ້ມຜັກ ແຈ່ວ ປີ້ງໄກ່ ພີ່ນ້ອງເອີຍ. ຕຳບັກຫຸ່ງ. ເອົາ ມາ ມາ ຮ້ອງພໍ່ໆແມ່ໆກິນເຂົ້ານຳແດ່. ພໍ່ໆແມ່ໆກິນເຂົ້າເດີ. ກິນເຂົ້ານຳກັນ. ມາກິນເຂົ້ານຳກັນເດີ. ເຈົ້າ FC ທຸກຄົນລະ. ເປັນຕາແຊບນຳຢູ່ພີ່ນ້ອງເອີຍ. ມາເດີທຸກຄົນ ມາກິນເຂົ້ານຳ. ມື້ນີ້ກິນເຂົ້າແລ້ວ ເຮົາຊິພາກັນໄປເອົານັ້ນເນາະ. ໂດຍ. ໄປເອົາແຍງ. ໂດຍ. ທີ່ເຮົາສັ່ງໄວ້ພີ່ນ້ອງເອີຍ ເຮົາກໍຊິໄດ້ໃຫ້ເພິ່ນທົດລອງໃຊ້ແຍງເບິ່ງເນາະ. ດັງສອນພີ່ນ້ອງເອີຍ. ເປັນຕາແຊບເລີຍກິນພີ່ນ້ອງ. ຄືຈັ່ງອັນນີ້ກໍນອນແມງວັນຈຶ່ປາກ. ເພິ່ນນີ້ນອນພີ່ນ້ອງເອີຍນີ້. ໂດຍ. ເພິ່ນຂີ້ດື້ນີ້. ເອົາດິ ເອົາ. ນີ້ເດ້ກະ ກິນເຂົ້າແຊບເນາະ. ຄັກອີ່ຫຼີພີ່ນ້ອງເອີຍ. ມື້ເຊົ້ານີ້ກິນກັບຫຍັງນະຕອນນີ້? ມື້ເຊົ້າກິນຕົ້ມປາ ປົ່ນປາ. ປົ່ນປາທີ່ໄປໃສ່ມອງມາບໍ? ໂດຍ. ເພິ່ນຊິເພິ່ນກິນເຂົ້າພີ່ນ້ອງເອີຍ. ຄືວ່າ ບ່າວສັນຍາຊິພາເຮັດກະຕ໊ອບຄອກໄກ່ບໍ? ໂດຍ ຕອນແລງໆພຸ້ນແຫຼະ ເພິ່ນວ່າຍັງແດດ. ບໍ່ໄດ້ເຮັດມື້ນີ້ກໍມື້ອື່ນ ວ່າຊິຂຸດໂຕນີ້ແດ່ນະ. ກິນເຂົ້າທ່ຽງພີ່ນ້ອງເອີຍ ບັນຍາກາດຍາມທ່ຽງໆກໍຮ້ອນເນາະ. ໂດຍ. ຝົນຊິຕົກຫຼືບໍ່ມື້ແລງນີ້? ເອົາ ຄືຝົນຊິຕົກ. ຄືວ່າທາງບ່າວນ້ອຍເພິ່ນພາໄປຊື້ເກີບບໍ່? ໂດຍ. ກໍຖ້າຢູ່ດອກເນາະ. ໂດຍ. ໄປຊື້ເກີບ ໄປຊື້ຫຍັງ ຄັນຈອງ. ສະໄລ ສະໄລ. ສະໄລລ້າງຖ້ວຍ. ໂອ້ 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 ດີໃຈຢູ່ບໍ່? ໂດຍ. ກັບຊື້ຫຍັງ ຊື້ປີ້ງໄກ່ແດ່ມື້ເຊົ້ານີ້. ໄປພໍດີໝົດເດັກນ້ອຍກິນ. ຊື້ມາສາມປີ້ງ. ເນາະ. ແມ່ນ ຊີວິດດີຂຶ້ນແລ້ວເນາະ. ໂດຍ ມີແຕ່ຄົນມາໃຫ້. ໂດຍ ດີໃຈບໍ່? ດີໃຈ ດີໃຈຫຼາຍ ເນາະ. ເປັນໃດ ດີໃຈບໍ່ ຜູ້ຍິງ ພີ່ຍິງເອົາເງິນໃຫ້? ໂດຍ ດີໃຈ ເນາະ. ແມ່ນ ດີໃຈແລ້ວເພິ່ນເອົາເງິນມາໃຫ້ຢູ່ໃຫ້ກິນເນາະ ທັງໆທີ່ເຮົາບໍ່ຮູ້ກັນເນາະ. ແມ່ນ ຄົນທີ່ວ່າຄົນທີ່ບໍ່ຈັກ ໂດຍ ເພິ່ນກໍຄືສົງສານ ເນາະ ກໍດີໃຈແຮງ. ໂດຍ ບໍ່ໄດ້ຮູ້ກັນ. ແມ່ນ ບໍ່ຈັກກັນ ກໍເຮົາບໍ່ເຄີຍເຫັນໜ້າເຂົາ ເພິ່ນກໍຍັງຊ່ອຍເຫຼືອເຮົາເນາະ. ແມ່ນ ບໍ່ແມ່ນພີ່ແມ່ນນ້ອງ. ແມ່ນ ເນາະ ກໍຖືວ່າເພິ່ນນີ້ດູສົງສານເຈົ້າແຫຼະເດີ. ໂດຍ ນ້ອງເອີຍ ແຕ່ກໍບໍ່ມີຫຍັງແຕ່ຕອບແທນບຸນຄຸນເພິ່ນ. ມີແຕ່ຄຳອວຍພອນໃຫ້ແລ້ວແຫຼະ. ພີ່ນ້ອງເອີຍ ອັນນີ້ກໍເປັນອັນປັດໄຈເດີ ເປັນອັນເງິນຂອງແມ່ຕູ້ຄືເກົ່າເດີ ຊື້ແຍງໃຫ້ເຈົ້າເດີ. ໂດຍ ກໍໜ້າຈະໄປຊື້ອັນນັ້ນອີກພີ່ນ້ອງເອີຍ ຊື້ໂສ້ອີກປະມານ 180,000 ໜັກນຳໂສ້ເນາະ. ແມ່ນ ເຮົາຊື້ແຍງມື້ນັ້ນເທົ່າໃດວະ 70 ບໍ່? 70 75,000. ແມ່ນ ບາດນີ້ມາຊື້ໂສ້ ຈັກຄ່າຫຍິບເທົ່າໃດອີກຍັງບໍ່ຮູ້ເນາະ. ແມ່ນ ນີ້ແຫຼະພີ່ນ້ອງເອີຍ ແຍງກໍແພງຂະໜາດເນາະ. ແມ່ນ ໂອ້ ກໍມີແຕ່ຊ່ອນແຫຼະບາດນີ້ເນາະ ຝົນຕົກກໍຍັງ ໂດຍ ນຳຂອງນຳຂຶ້ນຊ່ອນແຖວນີ້ແຫຼະນີ້. ໂດຍ ຊ່ອນລູກພວກລູກພວກເນາະ. ໂດຍ ໄດ້ກິນຢູ່ດອກ ພໍໄດ້ກິນຢູ່. ເຮົາບໍ່ໄດ້ຊື້ກັບເຂົ້າເດ້. ໂດຍ ໄດ້ກິນຢູ່ດອກ ລະຝົນຕົກແຮງໆ ຈະນອນລະຫວກຫຼາຍ. ປາຊິວກໍຊິອາດຊິມີດອກ ປາຊິວ. ແມ່ນ ຊື້ມາແລ້ວ ເຮົາໄດ້ມາແລ້ວ ເຮົາກໍໝົກເນາະ. ໂດຍ ເອົາໄວ້ເຮັດປາແດກແດ່ ອັນໄດ້ຫຼາຍ. ບໍ່ໄດ້ຊື້ປາແດກກໍໄດ້. ນັ້ນແຫຼະ ຄືເຮົາເວົ້າແຫຼະ ຄັນວ່າເພິ່ນໃຫ້ແລ້ວກະດູແລເອົາ ໂດຍ ເນາະ. ໂອ້ຍ ເອົ້າ ເປັນໃດ ກິນອີ່ມແລ້ວບໍ່ບາດນີ້ ໄອ້ແກ້ວ? ກິນແລ້ວ ແລ້ວແຫຼະເນາະ. ພ້ອມແລ້ວບໍ່ໄປ? ໄປ ໄປ ເອົາ ພີ່ນ້ອງເອີຍ ໄປເດີນທາງໄປ ໄປເບິ່ງກັນວ່າເພິ່ນຊິໄດ້ແຍງມາບໍ່ມື້ນີ້ເນາະ. ມື້ໜ້າເຮົາໄປຫຼາຍເທື່ອແລ້ວ ເຮົາກໍບໍ່ໄດ້ເນາະ. ແມ່ນ ແຕ່ມື້ນີ້ເຮົາຕ້ອງໄດ້ເນາະ. ເອົາ ພີ່ນ້ອງໄປ ຕິດຕາມກັນພີ່ນ້ອງເອີຍ. ພີ່ນ້ອງເອີຍ ກໍຈະມາຖາມລູກແຫ ຫຼືວ່າລູກດັງສອນນຳເພິ່ນ. ລົດບໍ່ໄດ້ບໍ່? ຫື? ແຕ່ເກົ່າມັນ 70-80 ມັນຄືແພງແທ້ເນາະ. ເທົ່າໃດນະນີ້ຮະ? ປາດໂທ້ ພີ່ນ້ອງເອີຍ ຄືຊິມາແພງໄດ້ໃຈແທ້ວະ. ລາຄາດຽວກັນເບິດບໍ່ ຢູ່ໃສກໍໄດ້ນີ້? ບໍ່ເຮຍ ແພງໂພດເນາະ ກະ 180,000 ພີ່ນ້ອງເອີຍ. ລົດໄດ້ເທົ່າໃດນີ້ຮະ? ບໍ່ໄດ້ເລີຍ. ເທີລົດໃຫ້ແດ່ບໍ່ໄດ້ບໍ່? ໂອ້ຍເນາະ ພີ່ນ້ອງເອີຍ. ເອົ້າ ບ່າວຫຼ້າກໍຈະໄດ້ຊື້ໃຫ້ເພິ່ນເນາະ ກໍເປັນປັດໄຈທາງອັນແມ່ຕູ້ຄືເກົ່າ ພີ່ນ້ອງເອີຍເນາະ. ພໍໄດ້ຊື້ໃຫ້ເພິ່ນ 180,000 ບໍ່ລົດຈັກດີ້ເນາະ ເຖົ້າແກ່ເອີຍ. ເອົາ ໂອເຄ ພີ່ນ້ອງເອີຍ ເຮົາກໍຊິໄດ້ໄປບ່ອນທີ່ວ່າເພິ່ນຫຍິບແຍງໃຫ້ເຮົາເນາະ. ໂດຍ ໄປຫັ້ນນະ ໃຫ້ເພິ່ນໃສ່ອັນນີ້ໃຫ້ເລີຍເນາະ. ໂດຍ ແຕ່ກວ່າທີ່ເຫຼືອກໍເຮົາເກັບໄວ້ເດີ. ແມ່ນ ເກັບໄວ້ລະ. ບໍ່ຮູ້ວ່າຈັກແມັດກັນແທ້ເນາະ ຄວາມຍາວເນາະ. ແຕ່ໂລໜຶ່ງເນາະ ໂລໜຶ່ງ. ແມ່ນບໍ່ ໂລໜຶ່ງ 3 ໂລ. ເອົາ ໄປ ໄປ ໄປຕໍ່ເລີຍພີ່ນ້ອງເອີຍ. ໄປພໍ້ກັນຢູ່ຮ້ານອັນເພິ່ນຫຍິບແຍງເລີຍພີ່ນ້ອງເອີຍ. ໂອເຄ. ເອົາ ນັ້ນມັນແກ້ວ ມາຮອດແລ້ວພີ່ນ້ອງເອີຍ. ເອີ ກໍມາເລະມາເກຍ. ໃຜກິນຫຍັງນະ? ກິນໝາກມ່ວງບໍ? ກິນຕາແຊບແທ້ພີ່ນ້ອງເອີຍ. ໝາກມ່ວງກັນ ກໍຢູ່ໃນຕົ້ນໆເລີຍເນາະ. ແຊບໆ ຈະໄດ້ ຫຼົ່ນລົງມານັ່ງຖ້າກິນເລີຍພີ່ນ້ອງເອີຍເນາະ. ແຈ່ວຫຍັງນີ້? ແຈ່ວຫວານ. ເປັນຕາແຊບເລີຍ. ເອົ້າ ເພິ່ນວ່າຈັ່ງໃດລະບັດນີ້? ດຽວເພິ່ນວ່າຫຍິບໃຫ້. ໂອ້ ໂອເຄ ຢາກເບິ່ງສີມືເພິ່ນຫຍິບເນາະພີ່ນ້ອງ. ເອົ້າ ເພິ່ນວ່າປະໄວ້ນີ້. ປະໄວ້ບໍ? ແມ່ນ. ເອົາ ສະຫຼຸບແລ້ວຍັງບໍ່ໄດ້ອີກ. ບໍ່ ແຕ່ອັນນັ້ນເຂົາຫຍິບເສັດແລ້ວນີ້ ນະ. ແມ່ນ. ມີແຕ່ໃສ່ຕະກົ່ວມັນເນາະ. ແມ່ນ. ຖາມລາຄາມັນເດີ ໃສ່ທັງເບິດທັງຫຍິບ. ມາເລະເຈາະນີ້ອັນນັ້ນ ທາງຈີທາງກ້ອຍ ຊິໄດ້ໃຫ້ໄປເລີຍນະ. ມື້ໃດເຈົ້າກໍມາເອົາ. ເອີ ຮະ ເອີ ເທິງຈີເທິງເຈາະແກ້ວ 50. 50. 50 ເນາະ. ແມ່ນ ແສນໜຶ່ງກະຈ່າຍນະ. ອ່ະ ພີ່ນ້ອງເອີຍ ກໍຈະໄດ້ລວມສະເພາະແຍງເນາະ. ເບິ່ງ ໂອ້ ເກືອບ 300,000 ເນາະ. ແພງເນາະ. ເຮົາຊື້ແຍງ 70 75 ພັນ. ແມ່ນ. ຊື້ລູກ 180,000 180,000 ບວກໃສ່ກັບຫຍິບ ໄລ່ເກືອບສະເພາະເກືອບ 500,000 ພຸ້ນຢາກນີ້. ແມ່ນ. ປາດ ພີ່ນ້ອງເອີຍ ກວ່າຊິໄດ້ດັກສອນອັນໜຶ່ງ 500,000 ພຸ້ນນະ. ໂອ້ ບໍ່ທຸກຕາຍບໍ່ນີ້ ຊິໄດ້ປາຄຸ້ມບໍ່ບັດນີ້ ຮະ? ກໍນັ້ນແຫຼະ ຖ້າບໍ່ໄດ້ປາເຮົາກໍຂາດທຶນແລ້ວບັດນີ້ ຂາດທຶນເລີຍເນາະ. ໂດຍ. ເຮັດດີໆເດີ ເຮັດໃຫ້ມັນໄດ້ທຶນ ຖ້າໄດ້ກິນກໍໄຄນະ. ເອົາ ແມ່ໃຫຍ່ ເງິນ 50. ພີ່ນ້ອງເອີຍ ແຍງແພງກວ່າມອງເນາະ. ແມ່ນ ມອງວັນນັ້ນຍັງແສນ. ພີ່ນ້ອງເອີຍເນາະ. ບໍ່ໄດ້ວ່າອັນແມ່ເຖົ້າຫຍິບແພງດອກ ອັນມັນແພງນຳອັນຕະກົ່ວພຸ້ນ. ເອີ ອັນນີ້ແພງນຳລູກມັນບໍ່? ແມ່ນ ລູກມັນກໍ 180,000 ລະຊື້ເມື່ອກີ້ນີ້ ລູກໂສ້ມາຫັ້ນນະ. ແພງ ແລ້ວກ່ອນສຳລັບ ຢາກວ່າ 3 ໂລເດ້ ເນາະ. ເຫຼືອ ມັນກໍເຫຼືອ ກໍເຫຼືອແລ້ວ ນົດຕະແບງຈິ ເຂົາບໍ່ແບ່ງຂາຍອະ. ຮະ? ໄດ້ຮອດສາມສີ່ແຍງ. ໂອ້ ສະນະກະເອົາໄວ້ໃຫ້ຄືເກົ່າເດີ ເພາະວ່າຍັງຊິໄປໃຊ້ປະໂຫຍດຢູ່. ແລ້ວກໍເອົາໄວ້ໃຫ້ຊຸມເຮົາ ທີ່ເຫຼືອ ບັດນີ້ແບ່ງເນາະ ຕາແບ່ງ. ເອີ ເຈົ້າເງຍ. ເອົ້າ ພີ່ນ້ອງເອີຍ ກໍຊິໄດ້ 180,000 ນີ້. ໂອ້ ຢາກໃຫ້ປະປີ້ງ ປະປີ້ງໜ້ອຍເນາະ ແຕ່ກັນໄປປີ້ງເຢ. ກັບກ່ອນພີ່ນ້ອງເອີຍເນາະ ຊິໄດ້ໄປພາອ້າຍແກ້ວໄປເຮັດວຽກຕໍ່ຢູ່ເຮືອນເນາະ. ໂດຍ ເອົ້າ ພີ່ນ້ອງເອີຍ ໄປເຮັດຕັດໄມ້ບໍ່? ແມ່ນ. ເຮັດຄອກໄກ່ເນາະ. ໂດຍ ໄປ ພາໄປ ມັນຊິຄ່ຳ. ໂອເຄ ໄປ. ເອົ້າ ພີ່ນ້ອງເອີຍ ຫຼັງຈາກອັນມາແຕ່ເອົາແຍງບໍ່ໄດ້ພີ່ນ້ອງເອີຍ ບ່າວແກ້ວກໍມາທຳໜ້າທີ່ລ້ຽງໄກ່ຕໍ່ເນາະ. ໂດຍ. ເອົາໄກ່ມາຜູກໄວ້ຊິບໍ່? ໂດຍ. ເອີ ຊິປ່ອຍກໍໄດ້ ຍັງບໍ່ຂຸດ ອີກຈັກປະມານສອງສາມມື້ເດີ. ໂດຍ. ເຮັດຄອກແລ້ວກ່ອນ ມື້ອື່ນນີ້ຊິເຮັດຄອກໃຫ້ມັນແລ້ວບໍ່ ຫຼືແນວໃດ? ໂດຍ. ເຮັດໃຫ້ມັນແລ້ວເດີ ພໍໃຫ້ເພິ່ນໄດ້ຢູ່ເດີ. ໂດຍ. ດູເຊົາແລ້ວຈັ່ງເອົາຂີ້ແກບຂີ້ຫຍັງມາໃສ່ເນາະ. ໂດຍ. ແກບໃສ່ພື້ນມັນ ເຮົາເຮັດເລີຍ ເພາະສັງກະສີທາງບ່າວຫຼ້າກໍຊື້ໄວ້ແລ້ວເນາະພີ່ນ້ອງເນາະ ໃຫ້ເພິ່ນເຮັດຕໍ່ໄປ. ໂດຍ. ອ່ະ ພີ່ນ້ອງເອີຍ ໂອ້ ມີຈັກໂຕມື້ນີ້ບ່າວສັນຍາມາໃຫ້? ຫ້າ. ໄກ່ຄືມາງາມແທ້ ໂຕເທົ່າໃດນີ້ຫາ? ເຈັດໂຕດອກວ່າ ບໍ່ ນີ້ເອົາມາໂຕໃໝ່ຫາ. ເອີ ເອົາມາລວມມາກໍເຈັດ. ໂຕຜູ້ມັນໂຕເທົ່າໃດຍ່ານີ້ຫາ? ໂຕ 50. ໂຕ 50 ປາດ ພີ່ນ້ອງເອີຍ ຕາສະອອນໄກ່ລາຄາຖືກອີ່ຫຼີຫຼໍ? ແມ່ນ. ປາດໂທ້ ເຈົ້າວ່າຄືຊື້ໄດ້ຖືກແທ້ຫວາ? ໄດ້ດີເນາະເຈົ້າເນາະ. ແມ່ນ. ບຸນວາສະໜາອີ່ຫຼີຫຼໍ? ໂຕລະແສນພຸ້ນ. ບໍ່ແມ່ນນັ້ນເຈົ້າຂອງໄກ່ເຂົາຕ່າງຢາກຊ່ວຍເຫຼືອເຈົ້າບໍ່? ເນາະ. ໂດຍ. ແທ້ ເຈົ້າວ່ານີ້ ແຖບນີ້ເຂົາວ່າ ໂອ້ ໄດ້ໂຕລະ 50 ດີແຫຼະ. ເອີ ບໍ່ແມ່ນໂຕລະແສນປາຍຢູ່ພຸ້ນບໍ່ນະ? ແມ່ນ. ອໍ ເຂົາເຈົ້າຊື້ນ້ອຍໆ ໄກ່ໂຕຜູ້ໂຕນັ້ນເນາະ ຍັງ 150,000. ຕໍ່ຍອດໄດ້ດີເນາະ. ໂດຍ. ແບບຊິ ໂອ້ ໄດ້ກຳໄລຂະໜາດບ່າວແກ້ວເພິ່ນ. ໂດຍ. ໄກ່ແມ່ຈັກໂຕ? ຫ້າບໍ່? ໄກ່ແມ່ຫ້າໂຕ ຫົກໂຕ. ແມ່ນ. ຄັກແລ້ວບາດນີ້ເນາະ. ໂດຍ. ລ້ຽງດີໆ ຄຳວ່າບໍ່ເປັນພາກ ບໍ່ເສຍນີ້ ໂອ້ ຈະຊິຫຼາຍເຕີບເດ້ນີ້ ໄດ້ຫຼາຍເຕີບເດ້ເນາະ. ໂດຍ. ໄກ່ພີ່ນ້ອງເອີຍ. ໄກ່ ເປັດ ເປັດກໍມີແລ້ວ. ເປັດກໍມີເນາະ. ໂດຍ. ເອົາສັດໃຫຍ່ ອັນລະ ເອົາສັດສ່ຳນີ້ໄປກ່ອນ. ໂດຍ. ສັດໃຫຍ່ນີ້ບໍ່ມີໂອກາດໄດ້ດອກເນາະ. ໂດຍ. ມັນແພງເດ້. ຢ່າເວົ້ານະເລື່ອງໃຫຍ່. ແບ້ເບີນີ້ກໍແພງພີ່ນ້ອງເອີຍ. ໂດຍ. ກໍຊິໝ່ອງໂຕລະລ້ານແຫຼະເນາະ. ແມ່ນ. ບໍ່ແພງດອກ ແບ້ໂຕລະລ້ານຫຍັງບຶດ. ໂດຍ. ແບບວ່າ ມັນກະຊິມີແບ້ ງົວນີ້ກະລ້ຽງງ່າຍຢູ່ແຖວນີ້ເນາະ. ແມ່ນ ເຫັນເຂົາເຈົ້າໄປລ້ຽງງ່າຍຢູ່ ກິນຫຍ້າທຳມະຊາດ. ເອົາ ຢ່າແລະ ເຮົາລ້ຽງສັດນ້ອຍໄປກ່ອນ. ໂດຍ. ເຮົາບໍ່ຕ້ອງຫາເອົາສັດໃຫຍ່ດອກ. ແມ່ນ ວາສະໜາເຮົາໄດ້ສ່ຳນີ້ກໍດີໃຈແລ້ວ. ແມ່ນ ເພາະວ່າ ໄດ້ລ້ຽງ ພາມັນ ໂອ້ ເຂົາວ່າ ເຂົາເຈົ້າວ່າເພິ່ນມີໄກ່ຄືກັນໄດ໋. ວ່າຊີ້ກໍຍັງພໍຄືເນາະ. ໂດຍ. ພໍຄືໃຫ້ເຂົາຮູ້ວ່າເຮົາມີໄກ່. ແມ່ນ ແຕ່ກ່ອນຊິບໍ່ມີຫຍັງເນາະ. ເຮົາມີແຕ່ໂຕ ເຮືອນຊານກໍຍັງບໍ່ມີ ມີແຕ່ໂຕເນາະ. ແມ່ນ. ມີແຕ່ໂຕກັບຫົວໃຈ. ແມ່ນ. ເລ່ລ່ອນໄປມາ ແມ່ນບໍ່? ແມ່ນ ຊົງກະຄິງ ເສື້ອກະຄິງ. ຄັນແມ່ນບໍ່ພໍຊຸມເຮົານີ້ກໍຊິເລ່ລ່ອນໃນເຮົາປ່າພຸ້ນແຫຼະເນາະ. ໂດຍ ແມ່ນ ຊິບໍ່ມີຫຍັງໃສ່ແລ້ວ. ບໍ່? ແມ່ນ. ສູ້ຕໍ່ ແມ່ນ ສູ້ຕໍ່ໄປ. ເອົາ ເປັນກຳລັງໃຈໃຫ້ ຖືວ່າບຸນຂອງເຈົ້າໄດ໋ເນາະ. ໂດຍ ສ່ຳນີ້ກໍບຸນແລ້ວ. ແມ່ນ ທີ່ວ່າ ໂດຍ ຫຼາຍຄົນເນາະ ຫຼາຍໆຊ່ອງທີ່ວ່າໃຫ້ຄວາມສະໜັບສະໜູນເຈົ້າເນາະ ຜູ້ໃຫຍ່ຫຼາຍໆທ່ານເນາະ ກໍຢາກຊ່ວຍເຫຼືອເຈົ້າ. ກໍມີຄົນກະຫຼາຍຄົນຢູ່ພີ່ນ້ອງເອີຍ ຄອມເມັນເຂົ້າມາເນາະ ໃນຄລິບວ່າຢາກຊ່ວຍເຫຼືອທາງເຈົ້າເດີ. ໂດຍ ແຕ່ວ່າເພິ່ນຕິດຕໍ່ບ່າວຫຼ້າບໍ່ໄດ້ເພິ່ນວ່າ ແຕ່ວ່າບ່າວຫຼ້າກໍຊິຖິ້ມເຟສ ທັງເຟສ ທັງລາຍ ວັອດແອັບ ຢູ່ໃນຊ່ອງທາງຕິດຕໍ່ຂອງບ່າວຫຼ້າເນາະ ກໍຄືຂຶ້ນແລ້ວມັນກໍຊິມີຊ່ອງທາງຕິດຕໍ່ຢູ່ພີ່ນ້ອງເອີຍ ໃຜຢາກຕິດຕໍ່ມາ ຫຼືວ່າໃຜຢາກຕິດຕໍ່ສອບຖາມແບບໃດກໍຕິດຕໍ່ເຂົ້າມາໄດ້ພີ່ນ້ອງເອີຍ ຫຼືວ່າຢາກສົ່ງຄວາມຊ່ວຍເຫຼືອເພິ່ນມາ ກໍຕິດຕໍ່ທາງຊ່ອງທາງເນາະ ຄືແບບລາຍ ວັອດແອັບ ແລ້ວກະເຟສບຸກເນາະ ທາງບ່າວຫຼ້າກະຍິນດີພີ່ນ້ອງເອີຍ ຍິນດີຮັບເປັນເພື່ອນເປັນໝູ່ເນາະ ທັກທາຍກັນໄດ້ພີ່ນ້ອງເອີຍເນາະ ຫຼືວ່າແຊັດເຂົ້າມາຫຼິ້ນມາສອບຖາມກັນກະຍິນດີພີ່ນ້ອງເອີຍເນາະ ຍິນດີເປັນສະພານບຸນໃຫ້ ຖ້າຢາກຊ່ວຍເຫຼືອເພິ່ນພີ່ນ້ອງເອີຍເນາະ ໃນການແບບວ່າສະໜັບສະໜູນເນາະ ຄອບຄົວຄົນທຸກຍາກຄົນໜຶ່ງເນາະພີ່ນ້ອງ ທີ່ວ່າຊ່ວຍໃຫ້ເພິ່ນມີຊີວິດທີ່ດີຂຶ້ນເນາະ. ໂດຍ ແຕ່ວ່າໄດ້ສ່ຳນີ້ເພິ່ນກໍຍັງດີໃຈແຫຼະພີ່ນ້ອງ ໂດຍ ກໍຍັງເພິ່ນຊິໄດ້ຫຼາຍກວ່ານີ້ ເພິ່ນຊິບໍ່ດີໃຈສັກແຕກຫົວ. ໄອພີ່ນ້ອງເອີຍ ຖ້າເພິ່ນຊື້ຊ້າງໃຫ້ລ້ຽງ ຊິລ້ຽງບໍ່? ລ້ຽງໝົດ ເພິ່ນບໍ່ເຄີຍໄດ້ຊ້ຳ ກໍກະຊິເບິ່ງໝົດມື້ໝົດເວັນແລ້ວ ລູກຊິບໍ່ໄປໃສແລ້ວ ເອົາຊ້າງເຮົາບໍ່ເຄີຍເຫັນແລ້ວນີ້ ກໍເຫັນກໍແບບເຫັນ ແບບເຮົາບໍ່ແມ່ນກໍ ຂອງມັນຫາຍາກເນາະ ໃຫ້ຊິບໍ່ດີໃຈໝົດຄືນບໍ່ບັດນີ້ ຊິບໍ່ແຍງແນວຫັ້ນລະບັດນີ້. ຊື້ຊ້າງວ່າຊັ້ນເນາະ ໃຜເນາະຊິຊື້ເນາະ. ແມ່ນ ເວົ້າຫຍອກເວົ້າຫົວເພິ່ນເນາະ ຖ້າເກີດວ່າມີໄດໂນເສົາຊິລ້ຽງບໍ່? ລ້ຽງໝົດນະ ກະສັດຫຍັງກໍມາໂລດ ລ້ຽງໃຫ້ໝົດ. ສັດແປກໆ ພີ່ນ້ອງເອີຍ ສັດກໍບໍ່ເຄີຍລ້ຽງເນາະ ຊົນເຂົາຈູງລ້ຽງແຖວຄັນນາເນາະ. ຊິເອົາຫຍັງໃຫ້ມັນກິນລະບັດນີ້? ຖ້າມີຜູ້ໃຫຍ່ໃຈດີຢາກຊື້ເສືອໃຫ້ລ້ຽງເດີ ຊິເອົາບໍ່ ຊື້ເສືອມາໃຫ້ລ້ຽງ? ດຽວມັນກໍຊິກິນກ່ອນອີກບັດນີ້ ເຊົາໄດ້ຕອນນັ້ນເດີ. ແປວ່າເສືອນັ້ນມັນບໍ່ໄດ້ ເຈົ້າບໍ່ໄດ້ລ້ຽງມັນດອກ ມັນມີແຕ່ເຈົ້າຊິຖືກມັນເປັນອາຫານຂອງມັນ ມັນຊິລ້ຽງເຈົ້າ. ບໍ່ເອົາດີກວ່າ ເປັນ 100 ລ້ານກໍບໍ່ເອົາແລ້ວເນາະ. ເອົາ ອັນກໍຄືວ່າເວົ້າຫຍອກເພິ່ນພີ່ນ້ອງ. ບໍ່ ມັນບໍ່ເອົາ ບໍ່ເອົາເລີຍນະ ຊິໃຫ້ເງິນເປັນ 100 ລ້ານ ເປັນຕື້ລ້ານກໍບໍ່ເອົານຳແລ້ວ. ເສືອນີ້ໃດ໋. ແມ່ນ. ກໍຄວາມຢ້ານອີ່ຫຼີ. ຢ້ານເສືອເນາະ. ແມ່ນ. ແມວໃຫຍ່ ມັນຢ້ານ ຮູ້ເລີຍ ໃນດ້ານໜ້າຕາຄືແມວເລີຍ ແມວຍັກ. ບໍ່ຄືນະ ບໍ່ລ້ຽງດອກ. ບໍ່ຄືເນາະ. ແມ່ນ. ຊ້າງກໍບໍ່ເອົາ. ຊ້າງເອົາຢູ່. ມັນບໍ່ເຫັນຄົນເນາະ. ໂອ້ຍ ຊ້າງມັນຢຽບເລີຍລູກເຈົ້າ. ຊ້າງມັນລະ ອັນນັ້ນມັນ ມັນອອກມາແລ້ວມັນຢຽບໂລດໄດ໋ຊ້າງ ໂຫ ດອກຫຼາຍໆເດ້ ຕົກມັນຫຍັງປານ. ຊ້າງມັນລະ ຕອນນັ້ນເຮົາກໍລະວັງ ເສືອຕິ ພວກເສືອພວກອີ່ຫຍັງຫັ້ນຕິ ຊິຢ້ານເນາະ ແນວວ່າຊິຕາຍໄວ. ລ້ຽງສັດແປກໆ ຂະໜາດນີ້. ແມ່ນ. ເອົາ ສ່ຳນີ້ກໍພໍໃຈແລ້ວເນາະ. ລ້ຽງໄກ່ ລ້ຽງເປັດ ພີ່ນ້ອງເອີຍ ລ້ຽງໄປນີ້ແລ້ວ ພໍໄດ້ ອັນຍາມຂັບສົນມາພໍໄດ້ ແມ່ນ ຂາຍເນາະ ເສຍອັນຄ່າໝາກພິກແປ້ງນົວເນາະ. ໂດຍ. ເອົ້າ ສ່ຳນີ້ກໍເອົາແຫຼະ ພີ່ນ້ອງເອີຍ ກໍຖືວ່າເວົ້າຫຍອກເວົ້າຫົວເພິ່ນ ພີ່ນ້ອງເອີຍເນາະ. ຖ້າຊິໄປເອົາເສືອເອົາຊ້າງມາແຕ່ໃສ ພີ່ນ້ອງເອີຍ ເວົ້າຫຍອກເພິ່ນ. ລາຄາເທົ່າໃດລະບັດນີ້? ຊື້ເສືອຊື້ຊ້າງ ຊື້ແນວອື່ນມາໃຫ້ດີກວ່າບໍ່? ເພາະວ່າລ້ຽງເບິດເນາະ ອີ່ຫຍັງກໍໄດ້ວ່າຊັ້ນ ເອົາຊ້າງແລ້ວ. ລ້ຽງຊ້າງຈະລຳບາກເດ້ ຕ້ອງຫາດຶງກົກໄມ້ ແມ່ນ ໃຫ້ມັນກິນ ແຮ່ງຊິລຳບາກກວ່າເປັດກວ່າໄກ່ອີກລະບັດນີ້. ມີແຕ່ຫາຂອງແປກໆໃຫ້ມັນມາກິນເນາະ. ຫາກ້ວຍຫາຫຍັງໃຫ້ມັນມາກິນເນາະ. ເຮົາວ່າເສືອນີ້ມັນງ່າຍທີ່ສຸດ ມັນເຈົ້າມາແລ້ວ ມັນກໍອັນດັບແລກ ອາຫານມັນນີ້ ອັນດັບແລກມັນຊິຈັບ ເສືອກ້ອຍເພາະວ່າ ເສືອກ້ອຍ ແລະ ອັນດັບແລກມັນກໍຊິກິນລູກເຈົ້າກ່ອນ ຕໍ່ມາມັນກິນເມຍເຈົ້າແຫຼະ ຈະດືນ ບັດນີ້ມັນຊິກິນເຈົ້າອີກຄົນທີສອງ. ກິນໝົດລະບັດນີ້ ຊິເອົາຫຍັງລະບັດນີ້ ມູນບາງແຮງບໍ່ມີຫຍັງແລ້ວກໍເອົາໝົດ. ເອົາເສືອມາຂ້າເຈົ້າຂອງຊະເນາະ. ແມ່ນ. ເອົ້າ ພີ່ນ້ອງ ກໍຖືວ່າມື້ນີ້ກໍຊິໃຫ້ທາງອ້າຍແກ້ວເພິ່ນໄປຫາຢູ່ຫາກິນເນາະ ເຮົາກໍຊິໄດ້ຈົບຄລິບກ່ອນເນາະ ແຕ່ພຽງເທົ່ານີ້ພີ່ນ້ອງເອີຍເນາະ. ກໍຖືວ່າພາລະກິດໃນການໄປຊື້ແຍງກໍໜ້າຈະເປັນມື້ອື່ນເນາະ ແລ້ວເນາະ ເພິ່ນວ່າປະມານ 50 ພັນ ພີ່ນ້ອງເອີຍ ມາລາກໍໄດ້ຈ່າຍໄປແລ້ວເນາະ. ກໍຕ້ອງເອົາຂອບຄຸນທາງແມ່ຕູ້ເພິ່ນເບິ່ງດູ ຜູ້ເພິ່ນຊ່ອຍຊື້ແຍງໃຫ້ ເຄື່ອງມືຫາກິນເດີ. ໂດຍ. ເອົາ ເອົາ ແມ່ຕູ້ເອີຍ ຂອບອົກຂອບໃຈເດີ ທີ່ສະໜັບສະໜູນໃຫ້ທາງຄອບຄົວອ້າຍແກ້ວ. ໂດຍ. ລູກຫຍັງ ລູກແຮ່ກໍຊື້ມາແລ້ວມື້ກີ້ນີ້. ໂດຍ. ເທົ່າໃດວ່າ 180,000. 180,000. ແມ່ນ ຄ່າຫຍິບທັງໝົດເທົ່າໃດ 50. 50 ເນາະ. ແມ່ນ ຄ່າຊື້ແຍງອີກກະ 75. ໂດຍ ໂດຍ ໂດຍ. ຂອບອົກຂອບໃຈເດີແມ່ເດີ ໃຫ້ລ່ຳໃຫ້ລວຍ ເນາະ ໃຫ້ຮັ່ງໃຫ້ມີກວ່ານີ້ອີກເດີ. ສາທຸແມ່. ໂດຍ ແມ່ຕູ້ກໍຄືເປັນຜູ້ມີພະຄຸນຂອງເຈົ້າເດີ. ໂດຍ. ຜູ້ທີ່ຢູ່ເບື້ອງຫຼັງໃນການຊ່ວຍເຫຼືອເນາະ. ໂດຍ. ຊ່ວຍເຫຼືອຫຼາຍໆສິ່ງຫຼາຍໆຢ່າງເນາະ. ໂດຍ. ກໍຄື ທຸກສິ່ງທຸກຢ່າງ ເປັນຜູ້ໜຶ່ງເນາະ ແມ່ນ ທີ່ມີຈິດໃຈທີ່ສະອາດ ເປັນຈິດໃຈທີ່ບໍລິສຸດ. ໂດຍ. ແລ້ວກໍເງິນຂອງເພິ່ນກໍເງິນບໍລິສຸດ. ໂດຍ. ເນາະ ເພິ່ນເກັບ ເພິ່ນຈະບູຊາ ແລະ ເພິ່ນຊິ ໂດຍ. ຢອດຫຼຽນໄວ້ແຕ່ລະມື້. ໂດຍ. ມື້ລະຫົກຫຼຽນເພິ່ນວ່າ. ໂດຍ. ເພິ່ນຢອດໄວ້ໃນໜ້າພະເພິ່ນ. ໂດຍ. ເພິ່ນກໍພາວະນາໃຫ້ເງິນນີ້ໄດ້ຊ່ວຍເຫຼືອສັງຄົມເພິ່ນວ່າ. ໂດຍ. ເດີ. ໂດຍ. ກໍຄືວ່າເຈົ້າເປັນຄົນທີ່ໂຊກດີທີ່ໄດ້ເງິນເພິ່ນໄປໃຊ້. ໂດຍ. ແລະ ຄັນແມ່ນຟັງຄວາມເພິ່ນນີ້ ເຈົ້າຊິມີໄປໃນເມື່ອໜ້າໄດ໋ເພິ່ນວ່າ ຄັນເຈົ້າຂະຫຍັນຈັ່ງຊີ້ເດີ. ໂດຍ. ເອົ້າ ສາທຸ. ເອົ້າ ໂດຍ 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 ໂດຍ. ເອົ້າ ວາລາກໍຕ້ອງຂອບບຸນຂອບຄຸນທາງອີ່ແມ່ເພິ່ນເນາະ ກໍຄືທາງແມ່ເພິ່ນກະຈິດໃຈເມດຕາອີ່ຫຼີພີ່ນ້ອງເອີຍ ຈິດໃຈເມດຕາສົງສານ ເພິ່ນກໍຊ່ອຍຫຼາຍໆຄົນ ຫຼາຍໆໝ່ອງ ຫຼາຍໆບ່ອນພີ່ນ້ອງເອີຍເນາະ. ແລະ ເພິ່ນກໍເປັນຜູ້ໜຶ່ງທີ່ເປັນພະເວດ ພະເວດສັນດອນຄົນໜຶ່ງເລີຍທີ່ວ່າທານທຸກຢ່າງເນາະ ທີ່ເພິ່ນມີ. ໂດຍ. ແຕ່ທີ່ຈິງເພິ່ນກໍບໍ່ໄດ້ລວຍດອກ. ໂດຍ. ແຕ່ເພິ່ນເຮັດດ້ວຍໃຈ ໂດຍ. ສັດທາ ຢາກຊ່ວຍເຫຼືອເພື່ອນມະນຸດດ້ວຍກັນເນາະ. ໂດຍ. ກໍມີແຕ່ວ່ານ້ອມນ້ອມຖ່ອມຕົນຮັບເອົານຳເພິ່ນ ໂດຍ. ເນາະ. ໂດຍ. ກໍຕ້ອງຂອບບຸນຂອບຄຸນເພິ່ນເນາະ. ໂດຍ. ທາງບໍ່ຫຼ້າກະດີໃຈເນາະ ທີ່ເຫັນອ້າຍແກ້ວໄດ້ ແລ້ວກະຂອບບຸນຂອບຄຸນທາງຜູ້ໃຫຍ່ໃຈດີທຸກໆທ່ານເນາະ ທີ່ຊ່ວຍເຫຼືອມາທາງອ້າຍແກ້ວ ແລະ ຄົນທີ່ເອົາເອີ່ຍຊື່ເນາະ ແລະກະບໍ່ໄດ້ເອີ່ຍຊື່ເນາະ ແລ້ວກະຜູ້ໃຫຍ່ໃຈດີທຸກໆຄົນເນາະ ທຸກໆທ່ານ ກໍຂໍໃຫ້ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ເບິດສູ່ຄູ່ສູ່ຄົນເນາະ. ມີທັງເອີ່ຍຊື່ແດ່ ບໍ່ໄດ້ເອີ່ຍຊື່ແດ່ເນາະ. ແລ້ວກະລູກກະໄດ້ທຳໜ້າທີ່ອັນນີ້ສຳເລັດແລ້ວແມ່ເອີຍເນາະ ກະໄດ້ພາເພິ່ນໄປຊື້ເຂົ້າຂອງ. ອຸ້ຍ ລືມຊື້ອັນນັ້ນເດີ ລືມຊື້ຕູ້ເຢັນມາໃຫ້ເຈົ້າ. ແມ່ນ. ປໍ ເຈົ້າຊິເອົາບໍ່ຕູ້ເຢັນ? ເອົາ. ຮະ? ເອົາ. ດຽວມື້ອື່ນໄປຊື້ຕູ້ເຢັນເນາະ. ໂດຍ. ເວົ້າອີ່ຫຼີ ເພິ່ນໃຫ້ຊື້ຕູ້ເຢັນໃດ໋. ໂດຍ. ດຽວໄປເບິ່ງກັນ ຕູ້ເຢັນນີ້ຊິສ່ຳໃດພີ່ນ້ອງເອີຍ ລໍລຸ້ນ. ມັນຊິມີບໍ່? ມີ. ໄປເບິ່ງ ມື້ອື່ນຊິຊື້ຕູ້ເຢັນມາໃຫ້ເດີ. ໂດຍ. ເນາະ ຕູ້ເຢັນພິເສດ. ດຽວຊິເຊີໄພຣເລີຍຢ່າງດຽວເນາະ. ເອົ້າ ໂດຍ ໂອເຄພີ່ນ້ອງ ວ່າຊິເປັນຫຍັງເນາະ ຕູ້ເຢັນຂອງອ້າຍແກ້ວ. ໂດຍ. ໄປຕິດຕາມ ແລະ ຮັບຊົມກັນຄລິບຕອນໜ້າເດີ. ໂດຍ. ທຸກຄົນ ເອົາໄປລໍລຸ້ນລໍເຊຍກັນ ຕອນເຊົ້າ ຕື່ນແຕ່ເຊົ້າໄປເບິ່ງຕູ້ເຢັນເນາະ ເຮົາເນາະ. ໂດຍ. ເອົ້າ ພີ່ນ້ອງເອີຍ ໂອເຄ ພໍ້ກັນໃໝ່ຄລິບໜ້າເນາະ. ໂດຍ. ອ່ະ ບາຍບາຍ ສະບາຍດີເດີ.